ມື້ນີ້ເນາະ ຊິພາມາຣີວິວເບິ່ງເວັບແອັບ ຫຼື ລະບົບ POS ໃນການຂາຍຂອງເນາະ. ຕົວນີ້ຈະເປັນ POS ໃນການຂາຍຂອງທີ່ສາມາດຊັບພອດຫຼາຍສາຂາເນາະ, ກໍຄືເຮົາຊື້ໄປໃນລາຄານີ້ ກໍຄືຊື້ຂາໂຕເນາະ, ກໍສາມາດເອົາໄປໃຊ້ງານໄດ້ເລີຍຕະຫຼອດ, ບໍ່ມີການເສຍລາຍເດືອນ ຫຼື ແພັກເກັດຊັບສະໄຄຣບ໌ເນາະ. ຕໍ່ເຮົາຊິພາເຂົ້າສູ່ລະບົບເລີຍເນາະ. ເຂົ້າມາກໍຈະມາຢູ່ໜ້າຫຼັກເນາະ. ມື້ນີ້ອໍເດີເຮົາຂາຍໄປ 10 ລ້ານເນາະ ໃນໜຶ່ງອໍເດີເນາະ. ໃນໜ້າຂອງລະບົບກໍຈະມີປະມານນີ້ເນາະ, ເຮົາຈະໄລ່ຫົວຂໍ້ຍ່ອຍໃຫ້ເບິ່ງກ່ອນເນາະ. ມີການຈັດການຜູ້ໃຊ້ເນາະ, ຜູ້ຕິດຕໍ່ ແລ້ວກໍສິນຄ້າທັງໝົດ, ການຜະລິດ. ຫົວຂໍ້ການຊື້ເນາະ ແລ້ວກໍມາຫົວຂໍ້ການຂາຍ. ແຕ່ລະຫົວຂໍ້ມັນຈະມີລາຍການຍ່ອຍຂອງມັນຢູ່ເນາະ, ເຊິ່ງເຮົາຍັງບໍ່ທັນລົງເລິກປານນັ້ນເນາະ. ມາກໍການໂອນສິນຄ້າ, ການປັບສະຕັອກ, ລາຍຈ່າຍ, ພວກນີ້ກໍຈະເປັນຕົວຊ່ວຍທົ່ວໄປເນາະ. ໃນນີ້ກໍຈະມີລາຍງານ, ການຈັດການການສຳຮອງ ຄືການແບັກອັບຂໍ້ມູນເນາະ. ຕົວນີ້ເປັນໂມດູນເນາະ, ໂມດູນ ແຕ່ວ່າຖ້າວ່າລູກຄ້າຊື້ໄປເນາະ, ເຮົາກໍຈະຕັດໂມດູນຕົວນີ້ອອກໄປເນາະ. ອັນນີ້ເປັນແບບການແຈ້ງເຕືອນ. ອັນນີ້ສຳຄັນເນາະ, ກໍເປັນການຕັ້ງຄ່າຂອງລະບົບທັງໝົດເນາະ, ການຕັ້ງຄ່າຂອງມັນ. ແລ້ວເຮົາຈັ່ງມາລົງເລິກມັນອີກທີໜຶ່ງ. ມື້ນີ້ເຮົາພາມາເບິ່ງຄ່າວໆເນາະ. ຕໍ່ມາກໍເປັນ CRM ເນາະ ຫຼືວ່າໂຄງການ, ມັນຈະມີລາຍລະອຽດລົງມາເນາະ ຕາມນີ້. ພາກສ່ວນພວກນີ້ກະບໍ່ຄ່ອຍຈຳເປັນປານໃດ. ຕົວນີ້ຈະເປັນລະບົບ CMS ເນາະ, ກໍຈະເປັນໜ້າຂອງເວັບແອັບເນາະ. ດຽວເຮົາຈະພາໄປເບິ່ງເນາະ, ເປັນໜ້າຂອງເວັບແອັບ. ເຮົາກໍຈະມາຕັ້ງຄ່າຢູ່ໃນນີ້. ມັນກໍຈະມາເປັນລາຍລະອຽດເວັບໄຊອີ່ຫຍັງເນາະ. ສຳຄັນມື້ນີ້ເຮົາຈະພາມາຣີວິວເບິ່ງເນາະ, ກໍຄືຫຼັກໆກໍຄືໜ້າ POS ເນາະ, ໜ້າຂາຍ. ເຮົາຈະພາໄປເບິ່ງເນາະ. ສ່ວນຫຼາຍຄົນຈະເຫັນໜ້ານີ້ເນາະ, ກໍຄືໜ້າຂາຍເຂົາເອີ້ນ. ຂອງເຮົາຈະມີ ສຳລັບລະບົບຕົວນີ້ເນາະ ຈະມີຄວາມສາມາດ ກໍຄືສາມາດຂາຍຍ່ອຍ ແລະ ຂາຍສົ່ງເນາະ, ກໍຄືລາຄາເລີ່ມຕົ້ນ ແລະ ລາຄາສົ່ງສາມາດຕັ້ງໄດ້ເນາະ. ເຮົາຈະພາມາເບິ່ງສິນຄ້າຕົວນີ້ເນາະ, ເປັນສິນຄ້າຕົວນີ້ ຖ້າວ່າເຮົາເລືອກລາຄາເລີ່ມຕົ້ນ ມັນກໍຈະເປັນ 11,000 ເນາະ. ອັນນີ້ຂຶ້ນແຕ່ກັບຫ້າງຮ້ານຕັ້ງເນາະ ວ່າລາຄາຂາຍຍ່ອຍເທົ່າໃດ ລາຄາຂາຍສົ່ງເທົ່າໃດ, ແຕ່ວ່າເຮົາມີຟັງຊັນຕົວນີ້ໄວ້ເນາະ. ຖ້າວ່າລາຄາຂາຍສົ່ງເນາະ, ເລືອກຂາຍສົ່ງ ເຮົາກໍໄປຄລິກເບິ່ງ ມັນກໍຈະເປັນ 8,000 ກີບເນາະ. ໃນໜ້ານີ້ ເຮົາຈະອະທິບາຍໜ້ານີ້ເນາະ, ໜ້ານີ້ຈະມີ ຕົວນີ້ຈະເປັນຊື່ຂອງລູກຄ້າເນາະ. ຖ້າວ່າຫ້າງຮ້ານໃດຈຳເປັນຕ້ອງບັນທຶກຂໍ້ມູນຂອງລູກຄ້າ ເຮົາກະສາມາດແອັດຊື່ໄດ້ໃນນີ້ເລີຍເນາະ, ເຮົາກໍຈະເພີ່ມເຂົ້າເປັນບຸກຄົນໄປ ກະບັນທຶກລົງ. ຫຼືວ່າການເພີ່ມສິນຄ້າ ເຮົາກໍສາມາດເພີ່ມເຂົ້າໃນນີ້ໄດ້ເນາະ, ຊື່ສິນຄ້າ SKU ແລ້ວກໍລາຍລະອຽດຕ່າງໆ ເພີ່ມເຂົ້າ ສາມາດເພີ່ມເຂົ້າໄດ້ເລີຍ. ຕໍ່ມາເປັນ ຊ້ອຍການເລືອກເນາະ, ລາຄາສົ່ງ ລາຄາເລີ່ມຕົ້ນ ລາຄາຍ່ອຍ ລາຄາເລີ່ມຕົ້ນເນາະ ຢູ່ນີ້. ແລ້ວໃນນີ້ມັນຈະມີໂໝດສ້ອມແປງເນາະ, ກໍຄືສາມາດ ຖ້າວ່າມີຫຼາຍຫ້າງຮ້ານເນາະ, ຕົວໃດມີບັນຫາ ເຮົາກໍຈະມີລະບົບຕົວນີ້ເຂົ້າມານຳເນາະ, ໂໝດສ້ອມແປງ. ຕໍ່ມາເຮົາພາມາເບິ່ງໜ້າ Customer Display Screen ເນາະ, ຄືໜ້າທີ່ລູກຄ້າເຂົາຈະເຫັນເວລາເຮົາຂາຍເຄື່ອງເນາະ, ຈະເປັນໜ້າແບບນີ້. ເຮົາຈະກົດຂາຍເຄື່ອງໃຫ້ເບິ່ງເນາະ. ໜ້ານີ້ລູກຄ້າເຂົາຈະເຫັນເນາະ, ເຂົາຈະເຫັນອໍເດີຕ່າງໆທີ່ຖືກຣີຈິດລົງມານີ້ເນາະ. ສ່ວນຮູບພາບຕົວນີ້ກະທາງຫ້າງຮ້ານເອົາໄປແກ້ໄຂເອງເນາະ, ສາມາດເອົາຮູບຂອງຫ້າງຮ້ານເຂົາອັບຂຶ້ນໄດ້ເລີຍ. ມັນກໍຈະເປັນປະມານນີ້ ຖ້າວ່າເຮົາມີຈໍໃຫ້ລູກຄ້າເບິ່ງໃນລາຍລະອຽດຂອງສິນຄ້າເນາະ. ຕໍ່ມາເຮົາຈະພາມາເບິ່ງ ໃນນີ້ເຮົາສາມາດເຮັດໃບສະເໜີຂາຍ ໃບສະເໜີລາຄາໄດ້ເນາະ. ຖ້າວ່າເປັນຮ້ານຂາຍເຫຼັກ ຂາຍປູນ ຂາຍກະເບື້ອງ ອີ່ຫຍັງຕ່າງໆ ທີ່ຈຳເປັນຕ້ອງມີໃບສະເໜີເນາະ, ເຮົາກໍຄລິກໃບສະເໜີລາຄາ ແລ້ວມັນຈະມີໃບສະເໜີລາຄາໃຫ້. ແລ້ວໃນໃບອິນວອຍ ເຮົາສາມາດຕັ້ງໄດ້ ສຳລັບໃບອິນວອຍເນາະ, ເຮົາສາມາດຕັ້ງໄດ້ວ່າເຮົາຈະ ເຮັດໃບອິນວອຍປະມານໃດ ຫຼືວ່າໃບເສັດປະມານໃດ ເຮົາສາມາດຕັ້ງໄດ້. ອັນນີ້ເຮົາເລືອກສິນຄ້າມາເນາະ, ຖ້າວ່າເຮົາບໍ່ເອົາ ເຮົາກໍຍົກເລີກຢູ່ນີ້, ຖ້າວ່າເຮົາເອົາ ເຮົາກໍປະໄວ້ເນາະ. ຖ້າວ່າເຮົາຢາກເພີ່ມຈຳນວນໂດຍທີ່ບໍ່ຕ້ອງໄປຍິງໃໝ່ ເຮົາກໍເພີ່ມເອົາໃນນີ້ເນາະ, ຄລິກເພີ່ມໃສ່ ລາຄາມັນຈະເພີ່ມຂຶ້ນເນາະ. ຫຼັງຈາກເຮົາຍິງແລ້ວເນາະ ເຮົາຈະພາມາເບິ່ງວິທີການຊຳລະເງິນ ຫຼືວ່າປິ່ນບິນເນາະ, ເຮົາກໍຈ່າຍຫຼາຍຮູບແບບ ຄລິກໃສ່ນີ້. ທີນີ້ເຮົາຮັບເງິນລູກຄ້າມາເທົ່າໃດ, ຖ້າວ່າຮັບເຕັມເຮົາກໍຊຳລະເລີຍ, ຖ້າວ່າລູກຄ້າໃຫ້ມາ 600,000 ເຮົາກໍມາຄີເຂົ້າ 600,000 ເນາະ. ຄີເຂົ້າ 600,000 ໃນນີ້ມັນຈະບອກວ່າຈຳນວນລາຍການຫົກລາຍການເນາະ, ຍອດທີ່ຕ້ອງຈ່າຍ ກໍຄືຍອດເງິນທີ່ລູກຄ້າຕ້ອງຈ່າຍເຮົາເນາະ ກໍຈະເປັນລາຄານີ້. ຈຳນວນເງິນທີ່ຈ່າຍທັງໝົດ ລູກຄ້າຈ່າຍເງິນມາໃຫ້ເຮົາທັງໝົດສ່ຳນີ້ ແລ້ວກໍເງິນທອນສ່ຳນີ້ເນາະ, ເຮົາກໍຄລິກຂາຍ ລະບົບກໍຈະທຳການຂາຍໃຫ້ ແລ້ວມັນກໍຈະປິ່ນໂອໂຕ້ເນາະ. ຖ້າວ່າເຮົາຕັ້ງໄວ້ ອັນນີ້ທາງແຊມເປິນຕົວຢ່າງເຮົາບໍ່ໄດ້ຕັ້ງໄວ້ເນາະ, ກໍຈະເປັນໃບເສັດ ໃບ A4 ແບບນີ້. ຫຼັງຈາກຂາຍເນາະ ຫົວຂໍ້ຕໍ່ໄປເນາະ ເຮົາກໍຈະພາໄປເບິ່ງໃນວິດີໂອຖັດໄປເນາະ.